ນີ້ ໂອ້ໂຫ ໂອ້ ນີ້ຄືຈຸດຊົມວິວຜາແດງເນາະພີ່ນ້ອງ ເປັນຈຸດທີ່ເດີເບສທີ່ສຸດໃນເມືອງງອຍ. ປາດໂທ້ ໂອ້ ຍາກຂະໜາດເລີຍ. ໂອ້ ນີ້ຫົນທາງລົງນະພີ່ນ້ອງ ໂຫດໆເລີຍ. Are you good? Good. ເມື່ອຍຄັກທຸກຄົນ ຈົນບໍ່ຢາກຊິເວົ້າ. ໂອ້ ປາດ ພີ່ນ້ອງ ນີ້ຄືບັນຍາກາດຕອນເຊົ້າເດີພີ່ນ້ອງ ທີ່ຈຸດຊົມວິວຜາແດງເນາະ. ບັນຍາກາດຕອນເຊົ້າ ເບິ່ງທະເລໝອກພີ່ນ້ອງ ຈົນແນມບໍ່ເຫັນຫຍັງເລີຍ. ໂອ້ ໂຕພີ່ນ້ອງ ນີ້ ໂອ້ໂຫ ນີ້ໝູ່ບ້ານເຂົາເຈົ້າຢູ່ທາງນີ້ນະພີ່ນ້ອງ ບໍ່ເຫັນຫຍັງເລີຍບັດນີ້. ທຸກຄົນ ມື້ວານນີ້ຝົນຕົກເນາະ ໃນລະຫວ່າງທາງທີ່ບ່າວລາເອັກຂຶ້ນເນາະ. ພໍຕື່ນເຊົ້າມາບັດນີ້ ປາດ ໝອກເຕັມເລີຍພີ່ນ້ອງ. ນີ້ ໂອ້ ຄັກອີ່ຫຼີ. ຄັກຂະໜາດເລີຍທຸກຄົນ. ໂອ້ ປາດ ທະເລໝອກນີ້ເຕັມຄັກອີ່ຫຼີ ຈຸດນີ້ນະພີ່ນ້ອງ. ນີ້ທຸກຄົນ ບັນຍາກາດຕອນເຊົ້າເນາະນີ້. ຕອນນີ້ບ່າວລາເອັກຊິພາທຸກຄົນລົງໄປແລ້ວເນາະພີ່ນ້ອງເນາະ. ເມື່ອຄືນກໍນອນຢູ່ນີ້ ຫຼັບຄັກຂະໜາດເລີຍ ເພາະວ່າອາກາດຝົນຕົກເມື່ອວານ ແລ້ວກໍຍ່າງຂຶ້ນມັນເມື່ອຍເນາະພີ່ນ້ອງ. ນີ້ເນາະ Hello, see you. ໄປ ນີ້ ໂອ້ໂຫ ໂອ້ ນີ້ຄືຈຸດຊົມວິວຜາແດງເນາະພີ່ນ້ອງ ເປັນຈຸດທີ່ເດີເບສທີ່ສຸດໃນເມືອງງອຍ. ຕອນນີ້ບ່າວລາເອັກກໍຈະພາທຸກຄົນລົງໄປເນາະ ຮອດເວລາຂອງເຮົາລະພີ່ນ້ອງ. ວ່າຊິຢູ່ຕໍ່ຈັກສອງຄືນເນາະ ແຕ່ວ່າບໍ່ມີຄົນຂຶ້ນ ຢູ່ຜູ້ດຽວ. ຕອນນີ້ບ່າວຊິນກໍຊິພາລົງໄປລະ ໄກນຳທາງຂອງລາເອັກ. ປາດ ມາເບິ່ງທະເລໝອກນະພີ່ນ້ອງເອີຍ. ຕອນນີ້ເວລາ 7 ໂມງ 8 ໂມງແລ້ວໄດ໋ນີ້ເນາະ ທະເລໝອກຍັງບໍ່ໝົດເລີຍ ທະເລໝອກຍັງບໍ່ຈາງເລີຍ ມັນຍັງໜາ ຍັງປົກຫຸ້ມພູເຂົາ ແລ້ວກະໝູ່ບ້ານຂອງເມືອງງອຍໜອງຂຽວເລີຍເນາະນີ້ ຕອນນີ້ນະພີ່ນ້ອງ. ປາດ ບັນຍາກາດນະນະ ໂອ້ ຂຶ້ນໄປແລ້ວຈົນຄ້ານຢາກລົງໄປເລີຍນະພີ່ນ້ອງ. ນີ້ໄກນຳທາງເຮົາເນາະ ບ່າວຊິນຄົນຫຼໍ່ ເມືອງໜອງຂຽວ. You want camera both? It's okay, thank you. Thank you, thank you, thank you. Bye, see you. Bye, see you. ໄປລະ ສຸດຍອດບັນຍາກາດຕອນເຊົ້າ. ຢູ່ນີ້ຈັກເດືອນໜຶ່ງຄືຊິດີເນາະ ບ່າວຊິນເນາະ. ເອີຍ ບໍ່ໄຫວແລ້ວເນາະ. ດຽວມື້ແລງກໍຂຶ້ນມາອີກໂຕນະ ມີແຂກມາອີກເດ້. ໂຕບໍ່ຂຶ້ນມາອີກບໍ່? ຄັນມີແຂກກໍໜ້າຈະຂຶ້ນຢູ່ ບ່າວຊິນນະ. ດຽວມື້ແລງຖ້າມີແຂກລາວຂຶ້ນມາອີກເດ້. ໂອ້ ຍອມຮັບວ່າລາວແຂງແຮງຂະໜາດເລີຍເນາະ ຂຶ້ນລົງ ຂຶ້ນລົງຢູ່ນີ້ແຫຼະພີ່ນ້ອງ. ນີ້ຄືເວລາທີ່ເພິ່ນບໍ່ໄດ້ເຂົ້າໂຮງຮຽນນະ ເພິ່ນໄປຫາເງິນເພີ່ມ ເພື່ອເອົາເງິນສ່ວນນີ້ໄປໃຊ້ຈ່າຍໃນການຮ່ຳຮຽນ. ຖືວ່າເກັ່ງລະ ເກັ່ງລະພີ່ນ້ອງ ບ່າວຊິນ ບໍ່ທຳມະດາລະຊິນ. ຈຸດນີ້ທີ່ເພິ່ນເຮັດໄວ້ນະ ກໍເພາະວ່າຊ່ວງທີ່ເພິ່ນມາທ່ຽວຫຼາຍໆ ເຂົາກໍຈະແບ່ງກັນນອນຢູ່ນີ້ລະພີ່ນ້ອງ. ນີ້ຄືບັນຍາກາດທີ່ເຮົາກຳລັງຈະລົງໄປສູ່ບ້ານໜອງຂຽວນະພີ່ນ້ອງ ລົງຈາກຜາແດງນະພີ່ນ້ອງ. ບັນຍາກາດກໍຊິປະມານນີ້ແຫຼະ. ນີ້ ເຫັນບໍ່ພີ່ນ້ອງ ຖະໜົນຫົນທາງມື່ນຄັກຂະໜາດເລີຍເນາະ. ເຮົາຕ້ອງລະມັດລະວັງ ສຳຄັນທີ່ສຸດເລີຍແຫຼະນີ້ ເພາະວ່າດິນແບບນີ້ນະ ພໍຝົນຕົກມັນມື່ນຄັກເດ້ ດິນແດງແບບນີ້ນະພີ່ນ້ອງ. ນີ້ ປາດ ເບິ່ງ ໝອກຍັງເຕັມເລີຍ. ບັນຍາກາດຕອນເຊົ້າໂຄດເຢັນດີເລີຍພີ່ນ້ອງ. ກໍຄືຕອນເຊົ້ານີ້ຈະມີນັກທ່ອງທ່ຽວຕ່າງປະເທດເນາະ ເຂົາເຈົ້າຂຶ້ນມາຊົມວິວຍາມມື້ເຊົ້າເນາະ. ບາງຄົນກໍຂຶ້ນມານອນຢູ່ເທິງ ແລ້ວກະບາງຄົນເຂົາກໍນອນຢູ່ລຸ່ມ ແລ້ວກະເຂົາຕື່ນເຊົ້າມາ ເຂົາກໍແລ່ນອອກກຳລັງກາຍ ຍ່າງຂຶ້ນຜາຊົມວິວຜາແດງນີ້ແຫຼະ ພູຊົມວິວຜາແດງນີ້ແຫຼະ ຍາມມື້ເຊົ້າ. ບາງຄົນກໍຂຶ້ນຍາມມື້ເຊົ້າ ຄືມື້ເຊົ້ານີ້ກໍຫຼາຍຄົນເນາະ ເຂົາກໍມາແບບເປັນຄອບຄົວເລີຍກໍມີເນາະ. ຄືເຂົາເກັ່ງຂະໜາດ ເຂົາປີນພູປີນຜານະພີ່ນ້ອງ. ປາດ ພີ່ນ້ອງ ໂອ້ ຖ້າເຮົາໄປພຸ້ນນີ້ ມັນເປັນຫຍັງລະບ່າວ? ເປັນຫົນທາງອັນທີ່ຊ່ວງໜ້າໜາວກັບໜ້າຮ້ອນຈະນິຍົມຂຶ້ນທາງນີ້ ເພາະວ່າມັນປ່າຄ່ອນຂ້າງທີ່ຈະຮົ່ມດີ. ຮົ່ມດີເນາະ. ແມ່ນ. ບໍ່ມີຈຸດຊົມວິວບໍ່ ໄປທາງພຸ້ນ? ມີ ມີ ມັນຈະມີທາງແຍກເບື້ອງຊ້າຍມືຂຶ້ນໄປພຸ້ນ. ອໍ ອັນທີ່ເຮົາເຫັນມື້ຄືນນີ້ ໃຕ້ໄຟທີ່ເຂົາຂຶ້ນນັ້ນແຫຼະ. ອໍ ເປັນທາງນັ້ນເນາະ. ນີ້ແຫຼະ ມື້ວານນີ້ລາເອັກແລ່ນຕອນຝົນຕົກນະພີ່ນ້ອງ ແລ່ນມາພີ້ ເກືອບຊິໄປທາງພີ້ແຫຼະ ແຕ່ເບິ່ງມັນຂຽນບອກວ່າວິວພອຍທາງພຸ້ນ ກໍເລີຍແລ່ນໄປພຸ້ນ. ບັດນີ້ກະແລ່ນບໍ່ຮູ້ວ່າຊິຖືກຫຼືບໍ່ ມື້ວານກໍໄດ້ພີ່ນ້ອງ ເພາະວ່າຝົນຕົກແນ່ເນາະ ຫົນທາງໃກ້ຊິຮອດຈຸດຊົມວິວ ຊ່ວງນີ້ກະຄົນມາທ່ຽວໜ້ອຍ ມັນກະຮົກແດ່ຈັກໜ່ອຍ ຄິດວ່າຊິຫຼົງປ່າບໍ່. ນີ້ ໂອ້ ບັນຍາກາດ ຄືແບບປ່ານະ ອຸດົມສົມບູນຂະໜາດເລີຍເນາະ. ທາງລົງນີ້ຄືໂຫດຄັກແລ້ວພີ່ນ້ອງ ລະດູໜ້າຝົນນະພີ່ນ້ອງ ຕ້ອງລະມັດລະວັງເປັນຢ່າງໃຫຍ່ເລີຍລະນີ້. ໂອ້ ໂຕ ໂອ້ ໂອ້ ໝາມັນໄປງ່າຍຂະໜາດ. Hermes. Hermes. Yeah. And you? Abrin. And you? My name Stin. Stin. Yeah. You? Yeah. ລາເອັກ ລາເອັກ. He name Laek. Laek. Yeah. Yeah. Where you from, bro? France and Spain. France. Yeah. Okay, okay. Oh, Spain. Yeah. Spain. Oh, Lamine Yamal. Yeah, yeah. World Cup. Oh, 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 oh. Be careful. Yeah, yeah, yeah. How old are you, bro? 14. 14. Yeah. 14. Really? Yeah. Really? ເທົ່າໃດ? 14. 14. ເຈົ້າເທົ່າໃດກໍ? And you? I am 16. 16? Yeah. Ah, okay. Good to meet you. You too. Me too. Bye. Okay, okay. Be careful. Yeah. ໂອ້ ນີ້ເບິ່ງ ຝຣັ່ງເກັ່ງໄດ໋ ເຂົາປີນພູປີນຜາ ເບິ່ງພີ່ນ້ອງ ຂະໜາດເຂົາມາຕາມຫຼັງຂອງບ່າວລາເອັກກັບບ່າວຊິນເດ້ພີ່ນ້ອງ ແຕ່ເຂົານະແຊງເຮົາໄປລະ. ໂອ້ 14 ເນາະ ນີ້ ເຂົານະອາຍຸ 13 14 ປີ ແຕ່ວ່າຫຸ່ນເຂົາ ຮ່າງກາຍເຂົາໃຫຍ່ພີ່ນ້ອງ ຄົນຕ່າງປະເທດນະ ບໍ່ຄືຄົນລາວເຮົານະ. ໂຫດຂະໜາດທາງລົງພີ່ນ້ອງ ຕ້ອງຈັບເຊືອກເນາະ ຄັກແນ່ ນີ້ນະ. ໂອ້ ເພິ່ນລົງກ່ອນເຮົາເນາະ ແຕ່ວ່າສອງຄູ່ ສອງອັນ ຄູ່ບ່າວສາວນີ້ຊ້າແນ່ ເຂົາລະວັງ. ສະຫຼາດເດ້. ເບິ່ງຈາກທາງກໍຮູ້ແລ້ວ. ປາດໂທ້ ໂອ້ ຍາກຂະໜາດເລີຍ. ໂອ້ ນີ້ຫົນທາງລົງນະພີ່ນ້ອງ ໂຫດໆເລີຍ. Are you good? Good. ທາງລົງນະ ສຸດໂຫດຄັກອີ່ຫຼີນະພີ່ນ້ອງ ທາງລົງຫັ້ນນະ. ໂອ້ ນີ້ ສາວຝຣັ່ງລົ້ມແລ້ວມື້ກີ້ນີ້ ພະລາດນະ. Oh my god. ປາດ ຫົນທາງນະພີ່ນ້ອງ ຕ້ອງລະມັດລະວັງຫຼາຍຂຶ້ນເນາະ. ສະບາຍດີ ສະບາຍດີ. ໂອ້ ໂອ້ Enjoy. ເກັ່ງຂະໜາດເລີຍ ລາວປີນເຂົາ ລາວແລ່ນເອົາເລີຍພີ່ນ້ອງ. ໂອ້ ໂຫ ບ່າວຝຣັ່ງ. ຈຸດທີ່ບ່າວລາເອັກນອນມື້ຄືນເນາະ ຈຸດຊົມວິວຜາແດງພີ່ນ້ອງ. ຕອນນີ້ລາເອັກກຳລັງລົງມາຮອດ ໃກ້ຊິຮອດໝູ່ບ້ານເຂົາເຈົ້າແລ້ວພີ່ນ້ອງ. ໂຕ ລະດູໜ້າຝົນນີ້ ເສັ້ນທາງໂຫດຂະໜາດເລີຍທຸກຄົນ. ອ້າວ ທຸກຄົນ ຕອນນີ້ບ່າວລາເອັກລົງມາຈາກພູຈຸດຊົມວິວຜາແດງເນາະ ມາຮອດໜ້າບ້ານເຂົາເຈົ້າລະ ໃກ້ຊິຮອດລະພີ່ນ້ອງ. ໂອ້ ລອຍໝົດເລີຍ. ວ້າໂທ້. ມາຮອດບ້ານແລ້ວ. ຮະ? Yes, no, my parents. My father. Okay. We don't have keys. Okay. Oh, feel try. Yes. Okay. I'm hungry also. I run. How old are you? 13. Oh, okay. And you? 25. 25. Yeah. Good job. Good job, good job. ໂອ້ ໂອ້ ຄືບ່າວຝຣັ່ງສອງຄົນ ເຂົາຫາກະລົງມາພີ່ນ້ອງ ແລ້ວເຂົາກະຊິຂຶ້ນໄປອີກເນາະ. ປາດ ໂຄດເກັ່ງຂະໜາດເລີຍ. ປາດໂທ້ ມາຮອດໝູ່ບ້ານເຂົາເຈົ້າແລ້ວ. ໂອ້ ໂອ້ ປາດໂທ້ ຂາລົງກະເກືອບບໍ່ຕ່າງຈາກຂາຂຶ້ນເລີຍ. ຫາຍໃຈຜືດຂະໜາດເລີຍຕອນນີ້. ນີ້ມາຮອດບ້ານສົບຂຸນລະພີ່ນ້ອງ. ໂທ້ ເບິ່ງສະພາບ. ໂອ້ ເມື່ອຍຄັກ ຝົນຕົກຂຶ້ນຍາກເນາະ. ໂອ້ ນີ້ມາຮອດໝູ່ບ້ານເຂົາເຈົ້າລະພີ່ນ້ອງ. ເຫັນບໍ່ນີ້ ນີ້ຄືບັນຍາກາດທາງລຸ່ມ ເບິ່ງໝອກຮະພີ່ນ້ອງ. ປາດໂທ້ ມາທ່ຽວຄັ້ງແລກຂອງບ່າວລາເອັກ ໂຄດອາເວັນເຈີເລີຍພີ່ນ້ອງເອີຍ. ປາດ ສົບຈົນສັ່ນໝົດ. ຕອນນີ້ບ່າວລາເອັກຈະພາທຸກຄົນຍ່າງໄປເຂົ້າທີ່ເຮືອນພັກຂອງລາເອັກ ພັກຢູ່ແຄມນ້ຳ ຢູ່ບ້ານໜອງຂຽວເນາະ. ເກືອບຊັອກເລີຍທຸກຄົນ. ເມື່ອຍຄັກທຸກຄົນ ຈົນບໍ່ຢາກຊິເວົ້າ. ໂອ້ ລົງມາ ລົງມາ. ສຸດຍອດ ການອອກທຣິບຄັ້ງແລກທີ່ເມືອງງອຍໜອງຂຽວ. ນີ້ຄືທາງພວກອ້າຍເພິ່ນທີ່ເບິ່ງແຍງບໍລິສັດລາວິນໂດເນາະ ຈະພາລາເອັກໄປສົ່ງທີ່ເຮືອນພັກ ເພາະວ່າຍ່າງບໍ່ໄຫວແລ້ວພີ່ນ້ອງ ຂາລອຍສັ່ນໝົດແລ້ວພີ່ນ້ອງ. ເປັນຄັ້ງແລກຂອງບ່າວລາເອັກ ແບບເດີນທາງແບບອາເວັນເຈີ. ໂອ້ ຂະໜາດເລີຍວ່າເກືອບຖອດໃຈ ວ່າເຈີຝົນ. ທາງບໍລິສັດຂອງອ້າຍເພິ່ນດູແລເຕັມທີ່ເລີຍພີ່ນ້ອງ ສຸດຍອດເລີຍ. ສຳລັບຜູ້ໃດທີ່ຢາກມາທ່ຽວຊົມວິວຜາແດງພີ່ນ້ອງ ຕິດຕໍ່ທາງອ້າຍເພິ່ນໄດ້ ເພິ່ນດູແລເຕັມທີ່ເລີຍ ບໍລິການແຮງ. ຕອນນີ້ບ່າວລາເອັກມາຮອດທີ່ເຮືອນພັກຂອງລາເອັກພັກເນາະ ໃນມື້ນີ້ແຫຼະນີ້ ຕິດຢູ່ທີ່ແຄມນ້ຳອູເລີຍ. ເອົາ ທຸກຄົນ ຕອນນີ້ຄືບ່າວລາເອັກຈະພາທຸກຄົນມາຫາກິນເຂົ້າທ່ຽງເນາະ. ຫຼັງຈາກທີ່ບ່າວລາເອັກໄດ້ລົງຈາກຈຸດຊົມວິວຜາແດງເນາະພີ່ນ້ອງ ໂອ້ ເພຍຄັກເລີຍ. ແລ້ວກະລາເອັກໄດ້ເຂົ້າເຮືອນພັກເນາະ ພັກຜ່ອນປະມານ ຊົ່ວໂມງໜຶ່ງເນາະ ຫຼືວ່າ 2 ຊົ່ວໂມງປະມານນີ້ ຕື່ນນອນມາແລ້ວກະຫິວເຂົ້າ ຈະພາທຸກຄົນໄປຫາກິນເຂົ້າແຖວອັນບັນຍາກາດຕາມຮ້ານໝູ່ບ້ານໜອງຂຽວ ເມືອງງອຍນີ້ລະພີ່ນ້ອງ. ອັນນີ້ຈະເປັນເມືອງງອຍໃໝ່ເນາະ. ໂອ້ ວິວທຳມະຊາດ.